ຕ່ເພິ່ນມີແລ້ວຜູ້ບ່າວ ກ່ອນຊິໄປຢູ່ນຳເຂົານະ ໃຫ້ເພິ່ນມາຂໍກ່ອນ. ບາດນີ້ເນາະ. ພໍ່ຈະເວົ້າບໍ່? ຍັງຈະເວົ້າ. ໃຫ້ເພິ່ນມາຂໍກ່ອນຈັ່ງໄປຢູ່ນຳບາດນີ້ເນາະ. ຕອນນີ້ນະເພິ່ນມີໄວ້ແລ້ວ. ມີໄວ້ແລ້ວ. ກໍດີແລ້ວເນາະ. ດີ ຜູ້ບ່າວໃສ ຮູ້ຈັກຢູ່ບໍ່? ຈັກບ້ານຫຍັງໄດ້ວະ ບ້ານຫຍັງກໍຈັກ. ໄກບໍ່ຈາກບ້ານດົງບາງແງວໄປ? ໂອ້ ໄກແລ້ວ ທາງໄປເຊໂນ ຫວ່າງບ້ານເອື້ອຍແດງຢູ່ນະ. ໂອ້ ລາວເລົ່າເຈົ້າບໍ່ ຫຼືເຈົ້າສົງໄສເອົາ? ເຮົາຖາມລາວ. ສິນສອດນີ້ເທົ່າໃດ ເພິ່ນເວົ້າເອົາ? ຄ່າສິນສອດເທົ່າໃດ? ລ້ານໜຶ່ງນີ້ແຫຼະ. ເອົາສ່ຳກັນກັບນ້ອງຕຸກນີ້ບໍ່ດຽວນີ້? ຈັກ ບາງເທື່ອກໍປະມານ 5-6 ລ້ານພຸ້ນແຫຼະ. ເຈົ້າເວົ້າໄປທົ່ວທີບ ເວົ້າໄປເລື້ອຍໆ ນ້ອງກະຕິກ ເອີຍ ນ້ອງໄຂ່ ນ້ອງມຸກຈັນມັນ ນ້ອງກະຕິກຊື່ແລ້ວ. ນ້ອງກະຕິກວ່າ. ສະບາຍດີນ້ອງກະຕິກ. ໂດຍ ສະບາຍດີ. ເປັນໃດຄືເສົ້າດຽວນີ້ນ້ອງກະຕິກ? ຮະ? ບໍ່ໄດ້ເສົ້າ ນ້ອຍ. ບໍ່ໄດ້ເສົ້າ? ນ້ອຍ. ນ້ອຍ. ນ້ອຍ ເປັນຈັ່ງໃດ? ເພິ່ນຢູ່ກັບນ້ອງເພິ່ນ ພີ່ນ້ອງ ເພິ່ນຮັກສານ້ອງເພິ່ນ. ໂທ້ ກາງຄືນນີ້ເຈົ້າມານອນຢູ່ພີ້ບໍ່ເນາະ? ໂດຍ. ໂອ້ ເປັນຈັ່ງໃດຄືບໍ່ນອນຢູ່ເຮືອນລຸງມືດນະ? ຢາກມານອນນຳພໍ່ບໍ່? ໂອ້ ມັນກະອີກຢ່າງເອື້ອຍເຮົາກໍຢູ່ໃນນີ້ເນາະ. ເອື້ອຍເຈົ້າກໍຢູ່ນີ້ບໍ່? ເພິ່ນມາແຕ່ດຳນາປຸບ ເພິ່ນກໍມາ ເພິ່ນມາແຕ່ດຳນາປຸບ ເພິ່ນກໍມານອນພີ້. ເພິ່ນມາແຕ່ດຳນາແລ້ວເພິ່ນມານອນພີ້. ໂດຍ. ແລ້ວເຈົ້າກໍມານຳ. ໂດຍ ໂດຍ ໂດຍ. ໄປເພື່ອນກັນ. ໄປເດີ ໄປນຳ. ຕົກເດີ. ຈັບຄົນແມ່ ຢ້ານຄົນນ້ອຍຕົກນະ. ຈັບ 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 ນ້ອງມິກເນາະ. ໂດຍ ໂດຍ ເປັນໃດ ອັນເຈົ້າມາຢູ່ພີ້ກະບໍ່ໄດ້ຄິດຮອດພໍ່ໄລບໍ່? ເຊີຍໆບໍ່? ໂອ້ ເຈົ້າກໍເອີ້ນເພິ່ນພໍ່ບໍ່? ເຈົ້າເອີ້ນແບບໃດຊະ? ອ້າຍ. ອ້າຍ. ແລ້ວອັນນັ້ນເດ້ນ້ອງກະຕິກ ນ້ອງກະແຕເພິ່ນນີ້ບໍ່ໄດ້ຄິດຮອດພີ່ອ້າຍບໍ່? ບໍ່. ເປັນຈັ່ງໃດຄືບໍ່ຄິດຮອດ? ລາວເລີກແລ້ວເນາະ. ເຈົ້າບໍ່ຄິດຮອດບໍ່ຊະ? ມີແຕ່ວ່າໃຫ້ນ້ອງກະແຕນີ້ ໂອ້ຍ ນ້ອງກະຕຸກ ໂອ້ຍ ນ້ອງກະຕິກ ຊື່ເຈົ້າມັນຊັບຊ້ອນອີ່ຫຼີເນາະ. ຊິຕັ້ງຊື່ໃໝ່ເລີຍ. ຕັ້ງຊື່ຫຍັງຫັ້ນນະ? ມຸກບໍ່? ມຸກ. ມຸກຫຍັງ? ໄຂ່ມຸກ. ນ້ອງໄຂ່ມຸກ. ມັນຈັ່ງຄັກບໍ່? ເອົ້າ ໃຜຢາກຕັ້ງໃຫ້ແບບນັ້ນ ຫຼືຄິດເອງບໍ່? ໂດຍ. ເອົ້າ ຄັນຊັ້ນຂ້ອຍຊິເອີ້ນນ້ອງໄຂ່ມຸກເດີຊະ. ເອົ້າ ນ້ອງໄຂ່ມຸກ ເຈົ້າດຳນາເປັນແລ້ວເຈົ້ານະ? ດຳນາເປັນແລ້ວ. ດຳນາເປັນແລ້ວ. ເຈົ້າບໍ່ໄດ້ໄປຮັບຈ້າງນຳເອື້ອຍເຈົ້າບໍ່? ໄປມື້ວານ ແລ້ວກໍມາແຕ່ເວັນ. ເຈົ້າກໍໄປວານນີ້ກະ ເຈົ້ານີ້ເພິ່ນໃຫ້ຄ່າຈ້າງເທົ່າໃດ? ນ້ອງບໍ່ໄດ້ດຳນາມື້ວານນີ້. ໄປຊື່ໆ. ໄປລູກກາ. ໄດ້ເທົ່າໃດລູກການະ? 10 ມັດກໍໄດ້ 20 ພັນ. 10 ມັດໄດ້ 20 ພັນ. ມີເຫດຜົນເນາະບ່າວຈ້ອຍ. ມັດເທົ່າໃດເພິ່ນຈ້າງນະ? ມັດລະສອງ. ມັດ 2500. ມັດລະ 2000 10 ມັດໄດ້ 20 ພັນ. ນ້ອງນ້ອຍໄດ້ນອນກັບໃຜ ນ້ອງມິກນະ? ນອນນຳພໍ່ ມື້ຄືນນີ້ເພິ່ນໄປນອນເຮືອນປ້າ. ແມ່ນບໍ່? ໂອ້ ປົກກະຕິເດ້ເພິ່ນນອນນຳໃຜ? ນອນນຳພໍ່. ປົກກະຕິນອນນຳພໍ່. ອໍ ຖືວ່າບໍ່ທຳມະດາເນາະ. ນ້ອງກະຕຸກເດ້ ເພິ່ນເຄີຍມາຈັກເທື່ອຫຼືວ່າແຕ່ຂ້າເພິ່ນ ແຕ່ກ້າບ່າວໄລກັບນ້ອງແຕເລີກກັນນະ ມັນບໍ່ໄດ້ມາ. ບໍ່ທັນມາໃກ້ເລີຍ. ເປັນໄດ໋ ຄິດຮອດບໍ່ເອື້ອຍ? ຮະ? ຄິດຮອດ. ເປັນໄດ໋ລາວຈັ່ງບໍ່ມາ ເຫດຜົນຮູ້ຈັກບໍ່? ເພິ່ນຢາກຢູ່ນຳຜົວ. ອ້າວ ກໍມາຫຼິ້ນດີກວ່າ ຢູ່ນຳຜົວກໍໃຜຊິຢູ່ທຸກເວລາແທ້. ບໍ່ມີລົດ ເພິ່ນວ່າບໍ່ມີລົດມາ. ຄັນມີຄົນໄປຮັບເພິ່ນມາ ເພິ່ນກໍມາ. ມື້ວັນສຸກກໍຕ້ອງໄດ້ໄປຮັບເພິ່ນ. ໃຜຊິໄປຮັບ? ພໍ່ບໍ່? ແມ່ນ. ໃຈເດ້ເນາະ ບາດນີ້ ມື້ວັນສຸກບາງເທື່ອກໍພີ່ອ້າຍກໍມາ. ມື້ວັນສຸກພີ່ອ້າຍກໍມາ. ຈັນເມັນ. ໄປຫາໄລບໍ່? ລາວຊິມາຫຍັງບາດນີ້? ມາງານດອງເດ້. ມາຂໍນ້ອງກະຕຸກບໍ່? ແມ່ນ. ໂອ້ ເພິ່ນຊິມາຢູ່ບໍ່? ເວົ້າກັນແລ້ວເພິ່ນຕ້ອງມາເນາະ. ຕ້ອງມາແລ້ວ. ເປັນໄດ໋ທາງພໍ່ເຈົ້າ ໄດ້ຕັ້ງຄ່າດອງໄວ້ແລ້ວບໍ່? ຕຸກເວົ້າເອງ. ເວົ້າເທົ່າໃດ? ຕຸກເວົ້າເອງ. ລ້ານໜຶ່ງ. ເຮີ້ຍ ຄືຊິໜ້ອຍແທ້. ລ້ານກີບນີ້ບໍ່? ແມ່ນ. 1,000 ກວ່າບາດ ພີ່ນ້ອງເອີຍ ເນາະ ບ່າວຈ້ອຍ. 1,000 ກວ່າບາດ ມັນຊິໄດ້ຫຍັງຊັ້ນ? ນ້ອງຢ້ານວ່າໄດ້ແຕ່ເຂົ້າປຸ້ນ. ເຂົ້າປຸ້ນກໍບໍ່ໄດ້ນະ. 1,000 ກວ່າບາດ ລ້ານໜຶ່ງເນາະ ມັນກໍບໍ່ສຸດນຳຜູ້ໃຫຍ່ແລ້ວ ນ້ອງ ບັດຄ່າອັນນັ້ນຄ່ານີ້ເຂົາໄດ້ຊັ້ນ ຄ່າທີ່ເຂົາໄປບູຊາຍ່າປູ່ໄດ້ຊັ້ນ ໄປຊື້ຂອງ ມັນຊິພໍບໍ່ຊັ້ນ? ຮະ? ສິນເຊື່ອໃຫ້ຍ່າໃຫ້ປູ່ໄດ້ຊັ້ນ. ຈັກນຳເພິ່ນເລີຍ ເພິ່ນເວົ້າເອງ. ແລ້ວແຕ່ເພິ່ນເນາະນາງ ໃຜຊິບອກເພິ່ນໄດ້ເນາະ. ມັນກໍບໍ່ພໍແລ້ວ. ຊ່າງເປັນອີ່ຫຼີ. ຈັກຄົນກໍນອນເຮືອນຫຼັງນີ້ກາງຄືນມາ? ປະມານ ເທົ່າໃດ ຫົກຄົນ. ຫົກຄົນພຸ້ນນະ. ຄືຫຼາຍແທ້. ຖືວ່າບໍ່ທຳມະດາເນາະ. ໃຜແດ່ ຈັ່ງວ່າຫົກຄົນ? ອ້າຍ ແລ້ວກະເອື້ອຍ ພໍ່ຈ້ອຍ ແມ່. ຫ້າລະຫວາ? ແມ່. ວ່ານ້ອງກະຕິກ ນ້ອງມິກບໍ່ໄດ້ມານຳ? ມາ. ເພິ່ນກໍມາຄືກັນ. ແລ້ວໃຜຫາເງິນຊື້ເຂົ້າ? ເອື້ອຍ ເອື້ອຍກັບພໍ່. ເອື້ອຍແຕ່ນີ້ບໍ່? ແລ້ວກໍພໍ່ຈ້ອຍ. ອ້າຍເຈົ້າເຮັດວຽກຫຍັງຕອນນັ້ນ? ມື້ນີ້ເພິ່ນໄປຫຼົກກ້າ. ອ້າຍຂອງນາງແຕ່ນະບໍ່? ແມ່ນ. ອ້າຍເຈົ້າຫັ້ນແຫຼະເນາະ. ອ້າຍແທ້ໆນີ້ບໍ່? ແມ່ນ. ເພິ່ນຍັງບໍ່ມີເມຍບໍ່? ໂດຍ. ຊ່າງເປັນ ບໍ່ພາວຫຼິ້ນໂທລະສັບນັ້ນນະ. ບ້ານໂນນສັນ. ເອົາໄວ້ກ່ອນ. ບ້ານໂນນສັນ. ເບິ່ງກ້ອງນຳແທ້ ບ່າວກັນ. ຊ່າງເປັນດີເນາະ. ແລ້ວນ້ຳໃນນີ້ ເຂົາເຈົ້າອາບຢູ່ໃສ ມານອນຢູ່ພີ້ນະ? ກອກ ຈັກກອກພຸ້ນແຫຼະ. ລາງເທື່ອບາງ ແຕ່ລະ ລາວຍ່າງເມືອອາບຢູ່ເຮືອນລຸງມືດບໍ່? ບໍ່ ໄປອາບນຳກັນ. ອາບນຳສ້າງ ນຳສ້າງນີ້. ແມ່ນ. ນຳສ້າງນະໃສ? ນຳສ້າງລຸງວັນໄຊນີ້ບໍ່? ໂອ້ ເພິ່ນບໍ່ເວົ້າບໍ່? ຂໍເພິ່ນແລ້ວເນາະ. ຂໍອາບ ເພິ່ນໃຫ້ອາບເນາະ. ພໍ່ແມ່ເຈົ້າກໍອາບນີ້ບໍ່? ແມ່ນ. ອຸກໃຈເດ້ເນາະ ຈັກເປັນເຫດຜົນແບບໃດຈຶ່ງມາເປັນແບບນີ້ໄປໄດ້. ແມ່ນ. ເຂົ້ານ້ຳຈຳປາ ເອີຍ ແບບວ່າເຮັດຢູ່ເຮັດກິນນີ້ ໃຜຫາໃຫ້ກິນ? ເອື້ອຍ ເອື້ອຍເຮັດ. ຢູ່ກັນມີຄວາມສຸກເປັນຄອບຄົວ ແລ້ວພັດກາຍເປັນແບບນີ້. ໃຜຈະໜຶ້ງເຂົ້າໃຫ້ເຈົ້າແຕ່ລະມື້ແຕ່ລະເຊົ້າ? ແມ່. ນີ້ລະ ວັນເວລາມັນບໍ່ແນ່ນອນເນາະ ບ່າວຈ້ອຍ. ສິ່ງທີ່ບໍ່ແນ່ນອນ ອັນນີ້ກໍໄດ້ ປ່ຽນໄປ ວັນແລະເວລາມັນປ່ຽນເນາະ. ແມ່ນ. ຊີວິດຄົນເຮົາກໍປ່ຽນຄືວ່າແຫຼະ ເຫດແລະຜົນ ເຮົາ ເຮົາມອງອະນາຄົດບໍ່ເຫັນເດ້ ວັນຂ້າງໜ້າຊິເປັນຈັ່ງໃດ. ຊ່າງເປັນດີເນາະ ນ້ອງກະຕຸກ ໂອ້ຍ ນ້ອງມຸກເນາະ ຂ້ອຍຊິເອີ້ນເຈົ້າແບບນີ້ເດີບາດນີ້. ເຈົ້າເລື່ອນເຫັນໃນໂທລະສັບແລ້ວຢາກປ່ຽນບໍ່? ຊ່າງເປັນອີ່ຫຼີ. ເຈົ້າກະລ້າງຖ້ວຍລ້າງບ່ວງໜຶ້ງເຂົ້າຊ່ອຍແມ່ເຈົ້າຢູ່ບໍ່? ລ້າງ. ເປັນບໍ່ເຈົ້າກໍໄດ້? ເປັນ. ລ້າງກ້ຽງຢູ່ບໍ່? ກ້ຽງ. ຖືວ່າເປັນແລ້ວເນາະ. ໃຫຍ່ເຕີບແລ້ວ ເຈົ້າກໍ 13 ປີແລ້ວນະມາ. ແມ່ນ. ນ້ອງກະຕຸກລະ 15 14 ເນາະ. 15 19 16. ອໍ ສະເພາະແລ້ວເພິ່ນຈັ່ງເອົາຜົວເນາະ ຄືເດັກນ້ອຍດີເດ້. ຄືທໍ່ຂີ້ຕານີ້. ເພິ່ນເອົາກະກຸກວບຫົວຕົວເອງເລີຍ. ນ້ອງກະຕຸກນະ? ແມ່ນ. ເອົາກວບເຮັດຫຍັງນະ? ອ້າວ ເພິ່ນເອົາກວບຕົວນ້ອຍໆ. ເອົາກວບອັນຕັກນ້ຳນະບໍ່? ຊ່າງເປັນແທ້ນະ. ເຈົ້າ ເພິ່ນຍັງບໍ່ຮູ້ຄວາມ ເພິ່ນເອົາກວບໃສ່. ເຈົ້າລະບໍ່ໄດ້ກວບບໍ່ເຈົ້າ? ກວບຄືກັນ. ກວບແລ້ວເຫັນຮຸ່ງບໍ່? ຄູ່ມື້ນີ້ຢ່າແລ້ວບໍ່? ຢ່າເລີຍ. ຢ່າກວບເດີ ມັນບໍ່ແມ່ນແນວ. ກວບແລ້ວຊິຍ່າງໄດ້ແນວໃດ? ຍ່າງໄດ້ເຫັນຮຸ່ງບໍ່? ເຫັນ. ຊ່າງເປັນອີ່ຫຼີ ນ້ອງກະຕຸກນີ້. ຕອນແລກໆ ແຕ່ເພິ່ນມັກກັນນະ ດຶກກ້ອນດິນໃສ່ກັນບໍ່ເຈົ້າວະ? ແມ່ນ. ເຈົ້າເຫັນກັບຕາເນາະ. ເຈົ້າເຫັນຢູ່ໃສດຶກກ້ອນດິນໃສ່ກັນ? ຢູ່ເຮືອນ ເພິ່ນ ເພິ່ນຂຶ້ນໄປເຮັດຫ້ອງນ້ຳ. ຫ້ອງນ້ຳໃນໃສ? ໃນເຮືອນເຈົ້ານະບໍ່? ແມ່ນ. ຊ່າງເປັນອີ່ຫຼີເນາະ. ຊ່າງເປັນອີ່ຫຼີ ນ້ອງກະຕຸກກະຕິກນີ້. ເອີຍ ນ້ອງໄຂ່ມຸກໄຂ່ມິກເນາະ. ຊຸດເຈົ້າມີຫຼາຍບໍ່? ຊຸດນຸ່ງຂອງຖືເຈົ້ານີ້? ຫຶ? ມີຫຼາຍຢູ່. ພໍໄດ້ໃຊ້ຢູ່ເນາະ. ໂດຍ. ໂອ້ ນ້ອງມິກ ຊື່ແທ້ເພິ່ນບໍ່ໄດ້ແມ່ນຊື່ມິກເດ້. ຊື່ຫຍັງຊະ? ມີນາ. ນ້ອງມີນາ. ນ້ອງມິກ. ນ້ອງມີນາ. ນັ້ນມັນຊື່ເມຍບ່າວຈິດເດ້ນະ ເນາະ. ຄົນແຕ່ບ້ານນີ້ຄົນຊື່ມີນາຫຼາຍ ເນາະ. ມັນຄົນບໍ່ມີນານີ້ມັນເປັນແນວໃດ? ບໍ່ມີເຂົ້າມາບໍ່? ເອົາ ຖືໄວ້ ກາເຟພໍ່ເຈົ້ານີ້. ນ້ອງໄດ້ຊື້ມາໃຫ້ເພິ່ນ. ໂອ້ ເຈົ້າກໍຍັງຮູ້ຈັກຊື້ໃຫ້ພໍ່ໃຫ້ແມ່ເນາະ. ອ້າວ ໄປຕ່າວກ້ອງມາຫາ. ຕອນທຳອິດນະໄປຊື້ສອງຊອງ ໃຫ້ເຈົ້າຂອງລົດຖີບຊອງໜຶ່ງ. ເຈົ້າຂອງລົດຖີບເພິ່ນກໍມັກກິນກາເຟ ກໍເລີຍແບ່ງໃຫ້ເພິ່ນຊອງໜຶ່ງ. ຜູ້ໃດໄດ້ເຈົ້າຂອງລົດຖີບ? ມັນອ້າຍໝານ. ເຈົ້າກໍຂີ່ເປັນຢູ່ບໍ່ລົດຖີບ? ຂີ່ເປັນ. ຊ່າງເປັນອີ່ຫຼີນ້ອງກະແຕນີ້ເນາະ ນ້ອງໄຂ່ມຸກນີ້. ເອື້ອຍເຈົ້ານີ້ບໍ່ໄດ້ຮ້າຍເຈົ້າບໍ່ ແຕ່ຄາປາຜົວນີ້? ບໍ່. ລາວບໍ່ຮ້າຍເນາະ. ແຕ່ກີ້ລາວຮ້າຍຢູ່. ບາງມື້ເພິ່ນກໍຮ້າຍ ດຽວນີ້ເພິ່ນບໍ່ຮ້າຍ. ຂ້ອຍຄືໄດ້ຍິນວ່າເຈົ້າວ່າຢ້ານຈະລາວເອົາຜົວອີກບໍ່? ຮະ? ແມ່ນ. ລາວຫຼິ້ນຜູ້ບ່າວບໍ່ ດຽວນີ້ ຈັ່ງວ່າຢ້ານລາວເອົາຜົວອີກ? ແຕ່ເພິ່ນມີແລ້ວຜູ້ບ່າວ ກ່ອນຊິໄປຢູ່ນຳເຂົານະ ໃຫ້ເພິ່ນມາຂໍກ່ອນ. ບາດນີ້ເນາະ. ພໍ່ເຈົ້າເວົ້າບໍ່? ນ້ອງຈະເວົ້າ. ໃຫ້ເພິ່ນມາຂໍກ່ອນຈັ່ງໄປຢູ່ນຳບາດນີ້ເນາະ. ຕອນນີ້ນະເພິ່ນມີໄວ້ແລ້ວ. ມີໄວ້ແລ້ວ. ກໍດີແລ້ວເນາະ. ດີ ຜູ້ບ່າວໃສ ຮູ້ຈັກຫຼືບໍ່? ບ້ານຫຍັງໄດ້ວະ? ບ້ານຫຍັງກໍຈັກ. ໄກບໍ່ຈາກບ້ານດົງແງວໄປ? ໂອ້ ໄກແລ້ວ ທາງໄປເຊໂນ ຫວ່າງບ້ານເອື້ອຍແດງຢູ່ນະ. ໂອ້ ລາວເລົ່າເຈົ້າບໍ່ ຫຼືເຈົ້າສົງໄສເອົາ? ເຮົາຖາມລາວ ຕອນເພິ່ນໂທມາ ນ້ອງ ເຮົາຢາກໄປເວົ້ານຳເພິ່ນ ລາວກໍເວົ້າ. ແນວໃດກໍໃຫ້ຂໍກ່ອນບາດນີ້ເນາະ. ແມ່ນ ຊື່ເພິ່ນຊື່ແຄ. ບ່າວແຄ ບ້ານໂຄກແລ້ງ. ແມ່ນ. ຕ່ວ່າລາວກໍຄຸຍກັນທຸກມື້ບໍ່ ຄູ່ມື້ນີ້? ແມ່ນ. ດີແລ້ວມີຄົນຄຸຍ. ແມ່ນ. ເພິ່ນຫາເລື່ອງຄຸຍນີ້ນາເພິ່ນ. ໂດຍ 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 ຄ່າໄປເຮັດດອງນາງແດງນີ້ເນາະ. ແມ່ນ. ຊີວິດບໍ່ແນ່ນອນອີ່ຫຼີເນາະນ້ອງ. ເຈົ້າກໍເຫງົາແລ້ວແບບນີ້ເນາະ. ຄັນລາວເອົາໄປ ເອົາລາວຢູ່ນຳຜົວເຈົ້າກໍຄິດຮອດແລ້ວເນາະ. ບາງເທື່ອນ້ອງກໍຊິໄປຢູ່ນຳເພິ່ນ. ບໍ່ແມ່ນບໍ່ ເອົາລາວພາກັນມາຢູ່ພີ້ນະ? ເພິ່ນຊິມາຂໍ. ຊິຍັງຊິໄປຢູ່ແນວໃດ? ເພິ່ນຊິມາຂໍລະບໍ່? ເມື່ອໃດເພິ່ນຊິມາຂໍ? ເດືອນ 12. ວັນເພັນເດືອນ 12 ນ້ຳຕາໜອງລົ້ນຕະລິ່ງນະບໍ່? ແມ່ນບໍ່? ແມ່ນ. ໃຜຊິມາຂໍກັນເດືອນ 12 ເຈົ້າກໍໄດ້. ຊ່າງເວົ້າ ລາວເວົ້າກັນເອງ. ຖ້າເພິ່ນຊິພາ ຜາກສູ່ ເພິ່ນຊິພາ ພາເບິ່ງຊື່. ເພິ່ນ ຜູ້ບ່າວເພິ່ນເວົ້າວ່າຊິພາແມ່ມາຂໍ. ຖືວ່າບໍ່ທຳມະດາ. ບໍ່ທຳມະດາ ເນາະ. ຍິນດີນຳ. ແມ່ນ. ຂໍໃຫ້ສົມຫວັງເນາະ. ແມ່ນ. ດີ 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 ດີແລ້ວ ດີແລ້ວ. ແມ່ນ. ໃຊ້ເວລາຖາມເພິ່ນຄືວ່າບໍ່ມີເນາະ. ໃຜຊິບອກເນາະນາງ. ນ້ອງກະຕຸກ ນ້ອງກະຕິກເປີດເຜີຍຄວາມລັບເອື້ອຍແຕ່. ບໍ່ແມ່ນ ແມ່ນຊື່ແລ້ວ. ຊື່ນ້ອງມຸກແມ່ນບໍ່? ນ້ອງມຸກຈັນ. ເວົ້າໄປເລື້ອຍໆ ບໍ່ຈ່ອຍເນາະ. ນ້ອງໄຂ່ມຸກ. ເອີ ນ້ອງໄຂ່ມຸກ ບໍ່ແມ່ນ ບໍ່ແມ່ນນ້ອງມຸກຈັນ. ເອົາບໍ່ ນ້ອງມຸກຈັນ? ເປີດເຜີຍຄວາມລັບເອື້ອຍແຕ່ເຕັມທີ່. ເລື່ອງຈິງບໍ່ນີ້ ຫຼືເຈົ້າເວົ້າຕົວະອ້າຍ? ຕົວະຊື່ໆ ບອກລາວແດ່. ອໍ ເລື່ອງຈິງ ເພິ່ງຈະຮູ້ໄດ້ ຄັນເຈົ້າບໍ່ເວົ້າໄດ້ ອ້າຍບໍ່ໄດ້ຮູ້ໄດ້. ເຄີຍເຫັນບໍ່ເຮືອນເພິ່ນບໍ່? ເຈົ້າເຄີຍເຫັນເຮືອນເພິ່ນບໍ່? ເຮືອນເພິ່ນກໍບໍ່ໄດ້ໃຫຍ່ ເປັນເຮືອນໄມ້. ເຈົ້າບໍ່ໄດ້ໄປນຳບໍ່ ພວກອັນພໍ່ຍ່າໄປແຕ່ງນາງແດງນະ? ບໍ່ໄດ້ໄປ. ອ້າວ ເຈົ້າຄືວ່າຮູ້ຈັກວ່າເຮືອນໄມ້ຊັ້ນ? ເຫັນເພິ່ນ ເຫັນເພິ່ນວ່າເຮືອນໄມ້. ເຫັນຮູບບໍ່? ຊ່າງເປັນອະລິອະລໍນີ້ກໍໄດ້ເນາະ. ພໍສົມຄວນຢູ່ຊະ ແລ້ວ ເນາະ. ຄ່າສິນສອດນີ້ເທົ່າໃດເພິ່ນເວົ້າເອົາ? ຄ່າສິນສອດເທົ່າໃດ? ລ້ານໜຶ່ງນີ້ແຫຼະ. ເອົາສ່ຳກັນກັບນ້ອງຕຸກນີ້ບໍ່ດຽວນີ້? ຈັກ ບາງເທື່ອກໍ ບາງເທື່ອກໍປະມານ 5-6 ລ້ານພຸ້ນແຫຼະ. ເຈົ້າເວົ້າໄປທົ່ວທີບ ເວົ້າໄປເລື້ອຍໆ ນ້ອງກະຕິກ ເອີຍ ນ້ອງໄຂ່ ນ້ອງມຸກຈັນ. ນ້ອງກະຕິກຊື່ແລ້ວ. ນ້ອງກະຕິກວ່າ. ໂດຍ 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 ກໍຖືວ່າຍິນດີນຳ ຂໍໃຫ້ເປັນຝັ່ງເປັນຝາຈັກທີ. ແມ່ນ. ອີກຢ່າງກະນ້ອງກະແຕນີ້ ເພິ່ນກະຍັງບໍ່ທັນເຄີຍເອົາຜົວຈັກເທື່ອ. ນ້ອງກະແຕບໍ່? ເອົ້າ ລາວບໍ່ທັນເອົາຜົວຈັກເທື່ອໃດ. ບ່າວໄລນະ ຜູ້ບ່າວລາວໄດ໋ນະ. ເນາະ ບໍ່ທັນແຕ່ງເດ້. ແມ່ນໆ ເນາະ ຄັນແຕ່ງເຮັດຮີດເຮັດຄອງ ມີໃບບົດບັນທຶກຄັກແນ່ ເພິ່ນຈັ່ງເອີ້ນຜົວເມຍ. ຄັນຢູ່ນຳກັນຊື່ໆ ແລ້ວຄົບຫາດູໃຈກັນ ເປັນຜູ້ບ່າວຜູ້ສາວເນາະ ນ້ອງລະ. ແມ່ນ. ແລະ ອັນນີ້ຄັນສົມມຸດລາວໄປເອົາຜົວໃໝ່ ຫຼືວ່າຫາຜົວສາມີໃໝ່ ກໍຖືວ່າບໍ່ໄດ້ຕາມຮ່າງຕາມໝາຍ. ເພາະວ່າຍັງບໍ່ເຄີຍມີແຕ່ງງານຈັກເທື່ອເດ້ນາເນາະ. ແມ່ນໆໆ. ຄູ່ມື້ນີ້ນ້ອງອັນ ເອົາເງິນໃນໃສໃຊ້ຈ່າຍຊື້ເຂົ້າຕົ້ມເຂົ້າໜົມ? ຫຍັງ ຄັນບ່າວມາ ບ່າວກໍເອົາໃຫ້. ໂອ້ ອາໄສນຳພວກຢູທູບທີ່ວ່າມາສຳພາດລະ ພໍໄດ້ໃຫ້ໝູ່ລະເລັກລະໜ້ອຍນີ້ບໍ່? ແມ່ນ. ໂອ້ ແລ້ວກໍໄປແບ່ງກັນນຳໝູ່ ໝູ່ຂໍ. ແບ່ງໃຫ້ໝູ່ ໃຫ້ເຂົາເຮັດຫຍັງນະ ເຂົາມີພໍ່ມີແມ່ກໍໄດ້. ແຕ່ເຈົ້າບໍ່ມີຜູ້ຫາກໍເກັບໄວ້ ເກັບໄວ້ ເພິ່ນ ທີ່ເພິ່ນກໍປັນບໍ່? ແມ່ນ. ໂອ້ ໄຄຢູ່ຊະ ຄັນແບບນັ້ນ ດີແລ້ວຊະ ຄັນແບ່ງເນາະ ຖືວ່າເຈົ້າຮູ້ຈັກແບ່ງປັນ. ທີ່ເພິ່ນໃຫ້ກະໃຫ້ເພິ່ນຄືນເນາະ. ເບິ່ງ ອ້າຍຊິເອົາໃຫ້ນີ້ ໃຫ້ຂ້ອຍແດ່ ໃຫ້ຄ່າໂຕນ້ອງເພິ່ນ. ບໍ່ແມ່ນດອກ ຕ່າງຊ່ອຍນ້ອງເພິ່ນ ຄ່າເຂົ້າຕົ້ມເຂົ້າໜົມນ້ອງກະບໍ່ມີຜູ້ຫາ. ແມ່ນ. ບໍ່ໄດ້ຢູ່ນຳບ່າວໄລຄືເກົ່າແລ້ວ. ແມ່ນ. ໃຫ້ຄົນລະ 10,000 ບາດ. ຄົນລະໝື່ນເນາະ. 10,000 ບາດບໍ? ພໍບໍ່ນາງ ຄົນລະ 10,000 ບາດນະ? ພໍ. ກ່ອນຊິເອົາເງິນນຳຜູ້ໃຫຍ່ນີ້ ຄວນເຮັດແນວໃດກ່ອນ? ຂອບໃຈເດີ. ອ້າວ ເອົ້າ ນ້ຳບ່າວກໍມີ 10,000 ບາດໃຫ້ ດີໃຈບໍ່ໄດ້ກັນ? ດີໃຈ. ໂອ້ ຊື່ຫຍັງນີ້? ໂດຍ. ພໍໄດ້ຊື້ເຂົ້າໜົມເດີ. ໂດຍ. ຊື້ເຂົ້າໜົມ. ມີແຕ່ວ່າເຈົ້າກະຮັກແພງດູແລເອົານ້ອງນຸ່ງເຈົ້າ ນ້ອງມິກເນາະ ຜູ້ມັນນ້ອຍບໍ່ຈັກຖີບ ເຈົ້າຜູ້ຈັກຖີບແດ່ ໄດ້ເງິນໄປເຈົ້າກະຊື້ສູ່ນ້ອງເຈົ້າກິນເດີ ເພາະວ່ານ້ອງນະຍັງສຳພາດບໍ່ໄດ້ ລະບໍ່ໄດ້ຄ່າໂຕ. ຂ້ອຍຫາກເອົາໃຫ້ເທື່ອໜຶ່ງແລ້ວ 10,000 ນ້ອງເຈົ້າ ຂ້ອຍບໍ່ໄດ້ສຳພາດລາວກໍໄດ້. ບໍ່ໄດ້ ໃຫ້ 2,000. ບໍ່ຈ່ອຍໃຫ້ 2,000 ບາດ. ເດ້ ຢູ່ນຳ ກໍໃຫ້ 10,000 ບາດ. ເອົາ ໂອເຄນ້ອງ. ໂອເຄ. ຈັ່ງໃດກໍເຈົ້າກໍຮັກແພງກັນເດີ. ໂດຍ. ໄດ້ຍິນບໍ່ອ້າຍເວົ້ານະ? ໂດຍ. ຮັກແພງກັນແນວໃດກໍໄດ້. ໂອເຄ ຈັ່ງໃດກໍເອົາ ໄປເບິ່ງແຍງນ້ອງບາດນີ້ ຮັກສານ້ອງ ຢ່າໃຫ້ນ້ອງອອກທາງເດີ. ໂດຍ. ແນວໃດກໍໄດ້ ດູແລກັນ.